ກອງປະຊຸມດຳເນີນຊີວິດການເມືອງ ທາບທາມບຸກຄະລາກອນທີ່ຈະສະໝັກເລືອກຕັ້ງເຂົ້າເປັນຄະນະພັກຮາກຖານຊຸດໃໝ່ຂອງພະແນກການເງິນນະຄອນຫຼວງວຽງຈັນ ໄດ້ຈັດຂຶ້ນໃນວັນທີ 26 ມີນາ 2026 ຢູ່ທີ່ສູນ ICTC ນະຄອນຫຼວງວຽງຈັນ ໂດຍການເປັນປະທານຂອງສະຫາຍປະລິນຍາເອກ ນາງ ວິໄລວອນ ຈັນທະລາຕີ ຄະນະປະຈຳພັກ, ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ມີສະຫາຍ ວິລະພົງ ອິນທິລາດ ຮອງຫົວໜ້າຄະນະຈັດຕັ້ງນະຄອນຫຼວງວຽງຈັນ ແລະ ສະຫາຍ ວຽງສາລີ ອິນທະພົມ ກຳມະການພັກ, ເລຂາຄະນະພັກຮາກຖານ, ຫົວໜ້າພະແນກການເງິນນະຄອນຫຼວງວຽງຈັນ, ມີສະຫາຍຄະນະພັກຮາກຖານ, ຄະນະໜ່ວຍພັກ ແລະ ສະຫາຍສະມາຊິກພັກເຂົ້າຮ່ວມ. ກອງປະຊຸມຄັ້ງນີ້ ບັນດາຜູ້ແທນສົມບູນໄດ້ຮັບຟັງການຜ່ານມາດຖານເງື່ອນໄຂຂອງຄະນະໜ່ວຍພັກ, ແນະນຳບັດທາບທາມ ແລະ ດຳເນີນການທາບທາມຮອບທີ 1, ຮອບທີ 2, ຮັບຟັງການລາຍງານຮ່າງບົດລາຍງານການເມືອງ, ຮ່າງແຜນພັດທະນາຂອງຂະແໜງການເງິນນະຄອນຫຼວງວຽງຈັນ ໄລຍະ 5 ປີ, ປີ 2020 ຫາ 2024 ແລະ ທິດທາງແຜນພັດທະນາແຕ່ປີ 2025 ຮອດປີ 2029 ແລະ ຮັບຟັງການຜ່ານບົດສຳຫຼວດການນຳພາລວມຂອງຄະນະພັກຮາກຖານ ພະແນກການເງິນນະຄອນຫຼວງວຽງຈັນ ຈາກສະຫາຍ ວຽງສາລີ ອິນທະພົມ ກຳມະການພັກ, ເລຂາຄະນະພັກຮາກຖານ, ຫົວໜ້າພະແນກການເງິນນະຄອນຫຼວງວຽງຈັນ. ຈາກນັ້ນໄດ້ພ້ອມກັນປະກອບຄຳຄິດຄຳເຫັນໃສ່ຮ່າງບົດລາຍງານການເມືອງ, ແຜນພັດທະນາຂອງຂະແໜງການເງິນນະຄອນຫຼວງວຽງຈັນ ແລະ ຮ່າງບົດສຳຫຼວດການນຳພາລວມຕື່ມອີກ. ໃນຕອນທ້າຍຂອງກອງປະຊຸມ, ສະຫາຍປະລິນຍາເອກ ນາງ ວິໄລວອນ ຈັນທະລາຕີ ຄະນະປະຈຳພັກ, ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ໄດ້ມີຄຳເຫັນໂອ້ລົມຕໍ່ກອງປະຊຸມຄັ້ງນີ້ວ່າ ກອງປະຊຸມເປັນການທາບທາມບຸກຄະລາກອນ ເພື່ອອອກຮັບສະໝັກເລືອກຕັ້ງເຂົ້າໃນຄະນະພັກຮາກຖານຂອງພະແນກການເງິນນະຄອນຫຼວງວຽງຈັນຊຸດໃໝ່, ເຊິ່ງພາຍຫຼັງປັບປຸງກົງຈັກການຈັດຕັ້ງ ໂຮມພະແນກແຜນການ ແລະ ການລົງທຶນນະຄອນຫຼວງວຽງຈັນ ເຂົ້າກັບພະແນກການເງິນນະຄອນຫຼວງວຽງຈັນ. ພ້ອມນີ້ໄດ້ມີຄຳເຫັນເນັ້ນໜັກໃຫ້ຜູ້ແທນກອງປະຊຸມຕ້ອງໄດ້ມີທັດສະນະການເມືອງທີ່ໜັກແໜ້ນ, ເອົາໃຈໃສ່ຢ່າງເປັນເຈົ້າການໃນການລົງຄະແນນສຽງທາບທາມບຸກຄະລາກອນ ອອກຮັບສະໝັກເລືອກຕັ້ງເຂົ້າໃນໂຄງປະກອບຄະນະພັກຮາກຖານ ໃຫ້ຖືກຕ້ອງຕາມຄວາມເປັນຈິງ, ພາວະວິໄສ, ຍຸຕິທຳ, ມີຄວາມຈິງໃຈຕໍ່ກັນ, ຮັກສາໄດ້ຄວາມສາມັກຄີເປັນປຶກແຜ່ນ ບົນພື້ນຖານແນວທາງນະໂຍບາຍ, ລະບຽບກົດໝາຍ, ຫຼີກເວັ້ນແນວຄິດອະຄະຕິລົງຄະແນນສຽງທາບທາມໂດຍຂາດຄວາມຮັບຜິດຊອບ ຫຼື ມີທັດສະນະອື່ນໆທີ່ບໍ່ຖືກຕ້ອງ. ທັງນີ້ເພື່ອຮັບປະກັນໃຫ້ການດຳເນີນກອງປະຊຸມໃຫຍ່ຂອງຄະນະພັກຮາກຖານ ພະແນກການເງິນນະຄອນຫຼວງວຽງຈັນ ທີ່ຈະຈັດຂຶ້ນໃນມໍ່ໆນີ້.